ສະບາຍດີ ມື້ນີ້ຊິມາສອນວິທີການຂັບລົດກ່ຽວໂຕໂຟວິນເນາະ. ຄລິບນີ້ເໝາະສົມສຳລັບມືໃໝ່ເນາະ, ນັກຮຽນທີ່ຮຽນຂັບລົດຈົບມາໃໝ່ໆ ທີ່ໄປສະໝັກຂັບລົດນຳບໍລິສັດບໍ ຫຼືວ່ານຳໂຄງການອີ່ສັງຕ່າງໆເນາະ ທີ່ບໍ່ທັນມີຄວາມລຶ້ງເຄີຍກ່ຽວກັບການຂັບລົດເນາະ. ສະນັ້ນຂ້າພະເຈົ້າຈຶ່ງສ້າງຄລິບນີ້ຂຶ້ນມາ. ມື້ນີ້ຊິມາສອນວິທີການຂັບລົດກຽໂອໂຕ້ໂຟວິນເນາະ. ອັນນີ້ຄືຄັນເກຍເນາະ ຫຼືວ່າໂຕເຂົ້າເລກມັນເນາະ. ອັນນີ້ເກຍໂຟວິນເນາະ, ຄັນເກຍໂຟວິນເນາະ. ກ່ອນອື່ນໝົດເນາະ ວິທີການເຂົ້າເລກເກຍໂອໂຕ້ໂຟວິນນີ້ ກ່ອນອື່ນໝົດ ເວລາເຮົາໄປສຳພາດວຽກງານອີ່ສັງຕ່າງໆເນາະ, ກ່ອນເຮົາຊິເຂົ້າເລກມັນ ຂອງເກຍໂອໂຕ້ໂຟວິນນີ້ ແມ່ນໃຫ້ເຮົາສຸບກະແຈກ່ອນເນາະ. ສຸບກະແຈ ນີ້ຄືກະແຈເນາະ. ສຸບກະແຈໃສ່ປຶບ ເປີດກະແຈອອກມາກ່ອນເນາະ. ເປີດກະແຈອອກມາ ເຊິ່ງເຫັນໜ້າຕ່າງມັນໂຊປະມານນີ້ເນາະ. ໂອເຄ ອັນນີ້ຄືກະແຈທີ່ເຮົາເປີດໄດ້ແລ້ວເນາະ. ແລ້ວຫຼັງຈາກນັ້ນໃຫ້ເຮົາມາເບິ່ງຄັນເກຍໂຕນີ້ ກ່ອນເຮົາຊິຂັບໄດ້ເນາະ. ເຮົາເບິ່ງຄັນເກຍໂຕນີ້ ຄັນເກຍໂຕນີ້ມັນມີເລກ 1 ນີ້ຄືເລກ H ເນາະ ແລ້ວກະ HL ແລ້ວກະ N ແລ້ວກະ L ເນາະ. ເວລາເຮົາມາສຳພາດງານທຳອິດ ຫຼືວ່າມາເທສທຳອິດ ທີ່ເວລາເຮົາຂັບນີ້ ບາງທີເຂົາຈະລັອກເຮົາເນາະ ໂດຍທີ່ເອົາຄັນເກຍຂອງໂຕນີ້ນີ້ມາໃສ່ຕຳແໜ່ງວ່າງເນາະ. ນີ້ ອັນນີ້ ຕອນນີ້ມັນຢູ່ຕຳແໜ່ງວ່າງ. ຄັນຕຳແໜ່ງວ່າງມັນຈະເນີກມາຈັ່ງຊີ້. ຄັນວ່າຄັນເກຍຂອງໂຟວິນຈະຢູ່ຕຳແໜ່ງວ່າງ ແມ່ນເຮົາຊິເຂົ້າເລກໃດ ແມ່ນເຮົາຊິເຂົ້າເລກໃດກະຢ່າເນາະ ຖືວ່າລົດບໍ່ໄປເລີຍ. ຊິເຂົ້າເລກຖອຍກະບໍ່ໄປ ເຂົ້າເລກ D ກະບໍ່ໄປ ເລກ 3 ກະບໍ່ໄປ ເລກ 2 ກະບໍ່ໄປ ເລກ L ກະບໍ່ໄປ ຖືວ່າຈະເປັນວ່າງ ຈະເປັນວ່າງທັງນັ້ນເນາະ. ສະນັ້ນກ່ອນເຮົາຂັບລົດ ເຮົາຕ້ອງເບິ່ງໂຕນີ້ກ່ອນເນາະ. ໂອເຄ ເຮົາຕ້ອງເບິ່ງໂຕນີ້ກ່ອນ. ທຸກໆຄັ້ງເກຍໂຕນີ້ນີ້ ຄືມັນໃຊ້ເປັນເກຍໂຟວິນເນາະ ເກຍບືນ ເກຍໃຊ້ໃນເວລາທາງມື່ນເນາະ ຫຼືວ່າຕິດລົມອີ່ສັງຕ່າງໆ. ແຕ່ວ່າສຳລັບເກຍໂອໂຕ້ໂຟວິນນີ້ ເຂົາຈະໃຊ້ໃຫ້ຢູ່ໃນຕຳແໜ່ງໂຕ H ນີ້ເນາະ ໂຕ H ໂຕດຽວນີ້. ເວລາເຮົາຂັບໃນເສັ້ນທາງທົ່ວໄປ ທາງຍາງ ຂັບໄປໄກ ໄປປາກເຊ ວຽງຈັນ ອີ່ສັງຕ່າງໆ ເຮົາຕ້ອງໃຊ້ຢູ່ໃນຕຳແໜ່ງໂຕ H ນີ້ ຈຶ່ງເຮັດໃຫ້ລົດສາມາດເຄື່ອນທີ່ໄດ້ເນາະ. ສະນັ້ນເຮົາຕ້ອງຈັບເບິ່ງເກຍ ເຂົ້າເກຍນີ້ເບິ່ງກ່ອນ. ກໍລະນີປະມານນີ້ເນາະ ເຮົາຍຸມາ ຍິນມັນຢູ່ເກຍວ່າງເນາະ. ໂອເຄ ຍຸໄດ້ຈັ່ງຊີ້ ຢູ່ເກຍວ່າງ ແລ້ວເຮົາດຶງກັບມາ ເຮົາເນັ້ນມາທາງຊ້າຍເນາະ ແລ້ວກໍດຶງກັບມາ. ຕອນນີ້ເກຍເຮົາມັນຈະເຂົ້າຢູ່ເກຍ H. ເວລາມັນເຂົ້າເກຍ H ຈັ່ງຊີ້ ເຮົາສາມາດເຂົ້າເລກໄດ້ເນາະ ໄປໃສໄປໄດ້ໝົດ. ໂອເຄ ບັດນີ້ເຮົາມາເບິ່ງເກຍໂອໂຕ້ນີ້. ບາງຄົນອາດຊິບໍ່ເຄີຍເຫັນເນາະ ເກຍໂອໂຕ້ເນາະ. ເກຍໂອໂຕ້ຄືເກຍທີ່ມັນສາມາດປ່ຽນເລກເອງ ແລະ ອັດຕະໂນມັດເນາະ. ມັນບໍ່ແມ່ນແບບເກຍ ເຂົາເອີ້ນຈັ່ງໜຶ່ງວ່າແມນນວລເກຍເນາະ. ມັນເກຍມີສອງລະບົບ ຄືເກຍໂອໂຕ້ກັບເກຍແມນນວລ. ສະນັ້ນເວລາແມນນວລເກຍນີ້ ມັນຈະເຂົ້າເລກ 1 ເລກ 2 ເລກ 3 ເລກ 4 ເລກ 5 ເລກ 6 ເນາະ ຄັນມີຫົກເລກ. ຄັນມີຫ້າເລກ ຈະເຂົ້າເລກ 1 ເລກ 2 ເລກ 3 ເລກ 4 ເລກ 5 ທຳມະດາເນາະ. ແຕ່ວ່າເກຍໂອໂຕ້ນີ້ ມັນຈະດີໄຊຂອງມັນເອງ ອັດຕະໂນມັດເນາະ. ພຽງແຕ່ເວລາເຮົາເດີນໄປໜ້າ ຖ້າວ່າໄປທາງລຽບ ທາງລຽບ ທາງທຳມະດາເນາະ ມີແຕ່ວ່າເຮົາດຶງມາເຂົ້າເກຍ D ເນາະ. ອັນນີ້ຄືເກຍ D ຕົບມານີ້ຈະເປັນເກຍ 3 ນີ້ເກຍ D ຕົບເກຍ 3 ດຶງລົງມາເປັນເກຍ 2 ແລ້ວດຶງລົງມາເປັນເກຍ L ເນາະ. ເຊິ່ງເກຍພວກນີ້ເຮົາຊິເຫັນໄດ້ງ່າຍໆຈັ່ງຊີ້ ວິທີການໃຊ້ຂອງມັນ ກໍຄືເກຍ L ໃຊ້ສຳລັບຂຶ້ນຄ້ອຍລົງຄ້ອຍທີ່ສັ້ນໆທີ່ສຸດ ຫຼືວ່າໃສ່ບືນເນາະ ຕິດລົມອີ່ສັງຕ່າງໆ. ສ່ວນເກຍ 2 ໃສ່ຂຶ້ນຄ້ອຍລົງຄ້ອຍທີ່ສັ້ນທຳມະດາເນາະ ບໍ່ສັ້ນປານໃດ. ແລ້ວເກຍ 3 ນີ້ເຮົາໃສ່ຂຶ້ນຄ້ອຍລົງຄ້ອຍຄືກັນເນາະ ທີ່ແບບເນີນໆໄປໜ້ອຍໜຶ່ງ ທີ່ເຮົາບໍ່ຢາກເບກຫຼາຍເນາະ ເຮົາບໍ່ຢາກໃສ່ເບກຫຼາຍ ຢ້ານເບກໄໝ້. ສະນັ້ນເຮົາໃສ່ເກຍ 3 ນີ້ກໍໄດ້ເນາະ. ສ່ວນວ່າເກຍ D ນີ້ແມ່ນແລ່ນທາງພຽງທາງອີ່ສັງທຳມະດາເລີຍເນາະ ມັນຈະດີໄຊເອງ. ສະນັ້ນທຸກໆຄັ້ງທີ່ເຮົາເຂົ້າເກຍລົດນີ້ນີ້ ເຮົາຕ້ອງເຂົ້າເກຍ D ເນາະ. ໜຶ່ງນີ້ເຂົ້າທີ່ເກຍ D ທີ່ເກຍນີ້ ບໍ່ຕ້ອງເຂົ້າເກຍ 3 ບໍ່ຕ້ອງເຂົ້າເກຍ 2 ມີແຕ່ກໍລະນີຂຶ້ນຄ້ອຍລົງຄ້ອຍຊື່ໆເນາະ ຈຶ່ງເຂົ້າເກຍ L ເກຍ 2 ເກຍ 3. ສ່ວນວ່າເຮົາແລ່ນທາງທຳມະດາ ເຮົາໃສ່ເກຍ D ໂດຍສະເພາະ. ແລ້ວອີກຢ່າງ ສຳລັບເກຍໂຟວິນຂອງມັນນີ້ ທຸກໆຄັ້ງເຮົາຂັບລົດ ເຮົາຕ້ອງໃຫ້ມັນຢູ່ໃນຕຳແໜ່ງ H ນີ້ເນາະ, ບໍ່ແມ່ນ HL ແລ້ວກໍບໍ່ແມ່ນ N ແລ້ວກໍບໍ່ແມ່ນ L. ສ່ວນວ່າ HL ນີ້ເຮົາໃສ່ໃນກໍລະນີບືນ, ທາງມື່ນເນາະ, ທາງຂຶ້ນຄ້ອຍເນາະ, ເຮົາໃສ່ HL. ສ່ວນວ່າ N ຈະຢູ່ຕຳແໜ່ງວ່າງ, ບໍ່ສາມາດເຄື່ອນລໍ້ໄດ້ເນາະ. ສ່ວນວ່າ L ເຮົາໃສ່ບືນທາງຕິດລົມໜັກໆບໍ ຫຼືວ່າທາງຂຶ້ນຄ້ອຍສູງໆບໍ ຈັ່ງຊີ້ ຂຶ້ນຄ້ອຍຊັນໆເນາະ, ເຮົາໃສ່ເກຍ L. ແຕ່ວ່າເຮົາແລ່ນທາງພຽງທຳມະດາ, ແລ່ນທາງໄກສັງຕ່າງໆ ແມ່ນເຮົາໃສ່ເກຍ H ທຳມະດາເນາະ. ອັນນີ້ຄືດຶງເຂົ້າເກຍ H ແລ້ວ. ບັດນີ້ກ່ອນເຮົາຊິເຂົ້າເກຍໄດ້ເນາະ, ໂອເຄ, ກ່ອນເຮົາຊິເຂົ້າເກຍໄດ້ ລົດເກຍໂອໂຕ້ໂຟວິນນີ້ ອັນດັບແລກໆທີ່ໂຊເຟີໃໝ່ຕ້ອງຮູ້ ກໍຄືເວລາຂຶ້ນລົດປັບເນາະ, ເວລາຂຶ້ນລົດປັບນີ້ ເຮົາຕ້ອງເປີດກະແຈກ່ອນ. ເປີດກະແຈປຶບ ໂອເຄ, ໜ້າຕ່າງມັນຈະໂຊຂຶ້ນເນາະ, ໜ້າຕ່າງຂອງໜ້າປັດມັນນີ້ມັນຈະໂຊຂຶ້ນ. ແລ້ວຫຼັງຈາກນັ້ນໃຫ້ເຮົາດຶງເບກມືລົງເນາະ, ທຳອິດເບກມືມັນຈະຕັ້ງຈັ່ງຊີ້ນີ້, ເຂົາຈອດທຸກຄັ້ງເຂົາຈະຕັ້ງຈັ່ງຊີ້ ແລ້ວດຶງມັນລົງປຶບ ໂອເຄ, ປົດເບກມືອອກ. ແລ້ວຫຼັງຈາກນັ້ນ ເຮົາສະຕາດເຄື່ອງ. ໂອເຄ, ສະຕາດເຄື່ອງ, ເຮົາສະຕາດເຄື່ອງ. ໂອເຄປຶບ ເວລາສະຕາດເຄື່ອງແລ້ວເນາະ ໃຫ້ເຮົາເອົາຕີນເບກເບກໄວ້ ເບກເບກໄວ້ແບບນີ້ເນາະ. ໂອເຄ, ເອົາຕີນເບກເບກໄວ້ ເບກເບກໄວ້ ແລະ ຫຼັງຈາກນັ້ນຈຶ່ງເຂົ້າເກຍ. ໂອເຄ, ເຂົ້າເກຍໄດ້ເນາະ, ຈາກເຂົ້າເກຍຖອຍຄືເກຍ R ນີ້ເຂົ້າເກຍວ່າງເປັນທຳມະດາ, ລົດບໍ່ໄດ້ໄປໃສເນາະ, ເກຍວ່າງເນາະ. ອັນນີ້ເຮົາຢາກເດີນໄປໜ້າ ເຮົາຕ້ອງເຂົ້າເກຍ D. ໂອເຄ, ເຂົ້າເກຍ D ເນາະ, ມັນດີໄຊເອງ, ມັນຂຶ້ນຄ້ອຍໂນນສ່ຳໃດ ມັນຈະດີໄຊເອງ. ສະນັ້ນ ຖ້າເຮົາບໍ່ຕິດຈັກເນາະ ຈະເຮັດໃຫ້ເຮົາບໍ່ສາມາດເຂົ້າເກຍນີ້ໄດ້. ໜຶ່ງ ອັນດັບແລກໆເລີຍ ຖ້າເຮົາບໍ່ຕິດຈັກ ເຮົາບໍ່ສາມາດເຂົ້າເກຍນີ້ໄດ້. ອັນສອງມາ ຖ້າວ່າເຮົາບໍ່ຢຽບເບກ ເຮົາກໍບໍ່ສາມາດເຂົ້າເກຍນີ້ໄດ້. ທຸກໆຄັ້ງກ່ອນຊິເຂົ້າເກຍນີ້ນີ້ ກ່ອນຊິເຂົ້າຈາກເກຍ P ໃສ່ເກຍ D ນີ້ເນາະ, ຈາກເກຍ P ອັນນີ້ມັນຍັງລັອກເນາະ, ເຫັນບໍ່? ບໍ່ໄດ້ຕິດຈັກນີ້ ມັນຍັງລັອກນີ້ ມັນລັອກນີ້ ຕ້ອງເປີດກະແຈນີ້. ໂອເຄ, ດຶງປຶບນີ້ ໜຶ່ງ ອັນດັບແລກໆ ໜຶ່ງນີ້ ໜຶ່ງ ຄືເຮົາຕ້ອງເປີດກະແຈ, ສອງມານີ້ສະຕາດເຄື່ອງ ຈຶ່ງສາມາດເຂົ້າເກຍໄດ້ເນາະ. ວິທີນີ້ ວິທີຂັບເກຍລົດ ເກຍລົດທີ່ເປັນໂອໂຕ້ໂຟວິນເນາະ. ແລ້ວສອງ ເວລາເຮົາຢາກຖອດກະແຈເນາະ, ຖ້າວ່າເກຍເຮົາມັນຍັງມີເລກຈັ່ງຊີ້ນີ້ ເຮົາປິດກະແຈປັບ ເຮົາປິດກະແຈ ປິດກະແຈປຶບ ເຮົາຢາກປິດກະແຈໃຫ້ຖອດໄດ້ ເຮົາບໍ່ສາມາດຖອດກະແຈໄດ້ເນາະ. ຖ້າມັນຢູ່ເກຍມີເລກ ຫຼືວ່າຢູ່ເກຍວ່າງ ເຮົາບໍ່ສາມາດຖອດກະແຈໄດ້ເນາະ. ສະນັ້ນທຸກໆຄັ້ງນີ້ ເກຍໂຕນີ້ນີ້ຕ້ອງຢູ່ເກຍ P ເທົ່ານັ້ນ. ຖ້າເຮົາຢາກຖອດກະແຈ ໃຫ້ມັນຢູ່ເກຍ P ແລ້ວເຮົາສາມາດບິດຖອດກະແຈອອກໄດ້. ໂອເຄເນາະ, ຄືແບບນີ້. ຖ້າວ່າ ຄືບາງຄັ້ງທີ່ເຮົາຂັບລົດເນາະ ຂັບລົດ ຫົວໜ້າບອກວ່າ ຖອດກະແຈອອກ ອີ່ສັງຕ່າງໆເນາະ, ຖ້າວ່າເຂົາຢາກເຮັດຫຼາຍແນວເນາະ ໃຫ້ເຮົາເຂົ້າເກຍ P ກ່ອນ ຄືເກຍຈອດກ່ອນ ເກຍພາກເນາະ ເກຍພາກນີ້ກ່ອນ ແລ້ວເຮົາຈຶ່ງສາມາດຖອດກະແຈໄດ້. ໂອເຄເນາະ. ແລ້ວອີກຢ່າງ ວິທີການເຂົ້າໂຟວິນກໍລະນີມັນຄາເນາະ, ວິທີເຂົ້າເກຍໂຟວິນກໍລະນີມັນຄາ ໜຶ່ງ ເຮົາຕ້ອງຄຳນຶງເບິ່ງວ່ານີ້ ເກຍໂຕນີ້ນີ້ເນາະ, ຄັນເກຍໂຕນີ້ໃຫ້ຢູ່ເກຍ P ຫຼືເກຍ N ເທົ່ານັ້ນ ຈຶ່ງສາມາດເຂົ້າໂຕນີ້ໄດ້. ຖ້າມັນບໍ່ຢູ່ເກຍ P ຫຼືເກຍ N ມັນບໍ່ສາມາດເຂົ້າໄດ້ເນາະ. ໂອເຄ, ສ່ວນວ່າເກຍ L ເກຍອັນນີ້ເນາະ ເຮົາກໍເຂົ້າທຳມະດາເນາະ, ແຕ່ວ່າເວລາເຮົາປ່ຽນເກຍນີ້ ເຮົາໃຫ້ລົດຢູ່ໃນຕຳແໜ່ງລົດຈອດກ່ອນເນາະ, ບໍ່ໃຫ້ລົດແລ່ນໄປເລີຍແລ້ວເຂົ້າເກຍ ຊິເຮັດໃຫ້ລົດເສຍຫາຍເນາະ. ເຮົາຕ້ອງໄດ້ຈອດກ່ອນຈຶ່ງເຂົ້າເກຍ ເກຍ 2 ຫຼືວ່າເກຍ L ນີ້. ສ່ວນວ່າເກຍ D ກັບເກຍ 3 ນີ້ ເຂົ້າປ່ຽນກັນກໍໄດ້ເນາະ. ໂອເຄ ບໍ່ເປັນຫຍັງ. ແລ້ວບາດນີ້ເຮົາມາເບິ່ງໃນໜ້າຕ່າງຂອງລົດ ເກຍລົດໃຫຍ່ເນາະ, ລົດໃຫຍ່ ບໍ່ວ່າລົດວີໂກ້ ລົດຟໍຈູນເນີ ປຣາໂດ ອີ່ສັງຕ່າງໆເນາະ. ແຕ່ວ່າລົດອັນນີ້ເປັນລົດຟໍຈູນເນີເດີ ແຕ່ວ່າມັນເປັນລຸ້ນເກົ່າ. ໂອເຄ ນີ້ເຮົາມາເບິ່ງບ່ອນປັບແວ່ນເນາະ, ເຮົາມາເບິ່ງບ່ອນປັບແວ່ນ. ອັນນີ້ຄືບ່ອນປັບແວ່ນ ປັບຊ້າຍປັບຂວາເນາະ. ຕົວຢ່າງໃນຕົວ R ນີ້ເປັນແວ່ນເບື້ອງຂວາ, ຕົວ L ເປັນແວ່ນເບື້ອງຊ້າຍ. ຖ້າເຮົາຢາກປັບແວ່ນເບື້ອງຊ້າຍ ເຮົາຕ້ອງບີບຕົວນີ້ເຂົ້າໃສ່ຕົວ R ເນາະ. ປົກກະຕິມັນຈະຢູ່ວ່າງແບບນີ້ ແລ້ວບີບເຂົ້າຕົວນີ້ ນີ້ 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 ຢາກປັບເບື້ອງຊ້າຍ ເຮົາບີບໃສ່ຕົວ L, ຢາກປັບເບື້ອງຂວາ ບີບໃສ່ຕົວ R ເນາະ. ມັນຈະມີລັອກມັນຈັ່ງຊີ້ນີ້ ເອົາເຂົ້າ ອັນນີ້ປັບເບື້ອງຊ້າຍ ບິດແບບນີ້ ຈະເຂົ້າເບື້ອງຂວາ. ບາດນີ້ເຮົາຢາກໃຫ້ມັນຂຶ້ນມັນລົງ ຢາກໃຫ້ຂຶ້ນໃຫ້ລົງເນາະ ເຮົາບີບບ່ອນລູກສອນໂຕນີ້ ລູກສອນສີດ້ານໂຕນີ້ນີ້. ຕົວຢ່າງຄືຢາກປັບເບື້ອງຊ້າຍເນາະ ໂອເຄ ບີບເຂົ້າປັບເບື້ອງຊ້າຍເນາະ. ແລ້ວເຮົາຢາກໃຫ້ມັນຂຶ້ນມັນລົງ ເຮົາຕ້ອງບີບ ແຕ່ວ່າເຮົາຕ້ອງເປີດກະແຈກ່ອນເດີ. ເຮົາເບິ່ງ ສັງເກດເບິ່ງ ສັງເກດເບິ່ງແຫວນເດີ. ໂອເຄ ເປີດກະແຈຂຶ້ນປຶບ ເຮົາບີບປັບແຫວນໄດ້ນີ້ ປັບແຫວນໄດ້. ໂອເຄ ປັບ ເຫັນບໍ່ ແຫວນມັນຈະປິ່ນແຫຼະ ສັງເກດເບິ່ງແຫວນ. ໂອເຄເນາະ ໂອ້ຍ ມັນແຮງໂພດເດ້. ນີ້ ແຫວນມັນຈະປິ່ນ ເຮົາຢາກບີບກັບຄືນນີ້ ນີ້ ແຄ່ເຮົາກົດບ່ອນປຸ່ມບ່ອນນີ້ນີ້ ເຮົາບໍ່ຕ້ອງໄປບີບຢູ່ອັນນັ້ນດອກ ບໍ່ຕ້ອງໄປບີບຢູ່ແຫວນດອກ ບໍ່ຕ້ອງບີບຢູ່ເທິງເນາະ. ໂອເຄ ເອົາ ສຳລັບຄລິບນີ້ຊິຈົບໄວ້ສ່ຳນີ້ກ່ອນເນາະ. ຄັນວ່າມີບັນຫາໃດຢາກຖາມກະຄອມເມັນຢູ່ກ້ອງຢູທູບນີ້ແຫຼະ ຢູທູບມີຊື່ວ່າ ກວນໂອ້ຍຢູທູບເນາະ. ຕິດຕາມກັນແດ່ເດີພີ່ນ້ອງເອີຍ. ອັນນີ້ເປັນຄລິບແລກເດ້ ນີ້ເປັນຄລິບທຳອິດພ້ອມ. ໂອເຄ ຂໍຂອບໃຈເດີ.